ກະຄືດຽວນີ້ກະມີນ້ອງໆ ຫຼືວ່າ FC ອັນຢູ່ຜູ້ຕິດຕາມທາງເຟສບຸກຕູ້ວັງເນີ້ຍ ເພິ່ນຖາມເຂົ້າມາວ່າ ໃຫ້ຕູ້ວັງແນະນຳວິທີການຄິດໄລ່ໄມ້ຫຼ່ຽມເນາະ, ໄມ້ຫຼ່ຽມ ຫຼືວ່າໄມ້ແປ້ນ ໄມ້ອັນໃດກໍແລ້ວແຕ່ທີ່ວ່າເຮົາມັກນິຍົມກັນເອີ້ນວ່າເປັນຄິວນະເນາະ. ບາງຄົນກະຮຽນອັນເກີນໄປຫັ້ນນະ ກະເລີຍລືມອັນແບບນ້ອຍໆເນາະ, ບໍ່ວ່າຈະເປັນການຄິດໄລ່ໄມ້ ການຄິດໄລ່ດິນ ການຄິດໄລ່ອັນອື່ນໆ ທີ່ວ່າເຮົາອັນໃຊ້ໃນຊີວິດປະຈຳວັນນີ້ນະ. ບາງຄົນກະຮູ້ແຕ່ວ່າຄິວ ຄິວ ແຕ່ບໍ່ຮູ້ວ່າອັນໄມ້ອັນຄິວເຄິ່ງມັນມີສ່ຳໃດ ສອງຄິວ ໜຶ່ງຄິວມັນມີສ່ຳໃດ, ແຕ່ວ່າຕູ້ວັງຊິມາຄິດໄລ່ໜຶ່ງຄິວໃຫ້ເບິ່ງນະ. ວິທີການຄິດໄລ່ຫັ້ນນະ ຍົກຕົວຢ່າງວ່າເຮົາມີໄມ້ຫຼ່ຽມ ໄມ້ຫຼ່ຽມເປັນແບບນີ້ເນາະ, ໄມ້ຫຼ່ຽມນະ ເປັນແບບນີ້ ເປັນແບບນີ້ເນາະ ໄມ້ຫຼ່ຽມຫັ້ນນະ. ແລ້ວບັດນີ້ອັນວິທີການວັດແທກຫັ້ນນະ ວິທີການວັດແທກ ຕູ້ວັງຊິມາໃຫ້ເບິ່ງອັນແບບນີ້ເນາະ. ນີ້ມັນຈະມີແບບນີ້ ຕູ້ວັງຈະມາຄິດໄລ່ອັນ ຄືໄມ້ຫຼ່ຽມຈະເປັນ 5 ຄູນ 10 ແລ້ວກະລວງຍາວຂອງມັນນະ ລວງຍາວຂອງມັນບໍ່ຈຳກັດເນາະ, ແຕ່ວ່າຕູ້ວັງຊິມາໃຫ້ເບິ່ງວ່າລວງຍາວຂອງມັນ 5 ແມັດ ຄືລວງຕັງຂອງອັນໄມ້ໂຕນີ້ຈະເປັນ 5 ເຊັນຕີແມັດເນາະ 5 ເຊັນຕີແມັດ. ແລ້ວບັດນີ້ 5 ເຊັນຕີແມັດໂຕນີ້ນະ, ແລ້ວບັດນີ້ລວງກວ້າງຂອງໄມ້ຈະແມ່ນ 10 ເຊັນຕີແມັດ ແບບນີ້ເນາະ, ໂຕນີ້ກໍເປັນເຊັນຕີຄືກັນໂຕນີ້ນະ. ແລ້ວບັດນີ້ມາເບິ່ງອັນໂຕນີ້ຈະເປັນ 5 ແມັດ ລວງຍາວຂອງໄມ້ເປັນ 5 ແມັດ 3 ແມັດ 4 ແມັດ 1 ແມັດ ກໍແລ້ວແຕ່ເນາະ, ແຕ່ວ່າເຮົາຕ້ອງມາຄິດໄລ່ຕາມສູດຂອງມັນ. ຄືສູດຂອງມັນນະ ຕູ້ວັງຈະມາໃຫ້ເບິ່ງ ແຕ່ວ່າຕູ້ວັງບໍ່ຂຽນສູດເນາະ, ແຕ່ວ່າອັນຊິມາ 5 ໂຕນີ້ 5 ໂຕນີ້ຈະແມ່ນໂຕນີ້ເນາະ, ຈະເປັນລວງອັນສູງ ຫຼືວ່າລວງອັນໜ້າຕ່າງຂອງມັນ ລວງຕັງວ່າຊັ້ນຊະ. ແລ້ວບັດນີ້ອັນ 10 ໂຕນີ້ຈະເປັນອັນໜ້າຕ່າງ ຫຼືວ່າອັນໜ້າຂອງໄມ້ບັດນີ້ນະ. ແລ້ວກະ 5 ໂຕນີ້ຈະເປັນລວງຍາວຂອງອັນໄມ້. ເມື່ອເຮົາໄດ້ມາໂຕນີ້ ເຮົາຈະມາຄູນກັນເລີຍ, ຈະບໍ່ມີເລກບວກເລກຫານມາຫຍັງ, ຈະມີພຽງແຕ່ວ່າເປັນເລກຄູນໝົດທຸກອັນເລີຍ 5 ຄູນ 10 ຄູນ 5 ແລ້ວກະຄູນຈຳນວນໄມ້ບັດນີ້ນະ. ຍົກຕົວຢ່າງວ່າໄມ້ຂອງເຮົາມີ 40 50 100 ອັນເສັ້ນ ກະຕ້ອງຂຽນອັນ ກໍຕ້ອງຄູນຕາມຈຳນວນນັ້ນເນາະ. ແຕ່ວ່າຕູ້ວັງຈະມາແນະນຳອັນສະເພາະຈຳນວນ 40 ຫຼືວ່າໜຶ່ງຄິວຫັ້ນນະ. ຖ້າຫາກວ່າມັນເທົ່າ 10000 ກໍຄືວ່າເອີ້ນວ່າໜຶ່ງຄິວເລີຍ. ຄືໂຕນີ້ຈະເປັນ 5 ຄູນ 10 ຄູນ 5 ຄູນ 40 40 ນີ້ຈະເປັນຈຳນວນໄມ້ເນາະ ບໍ່ຈຳກັດນະໂຕນີ້ນະ. ມັນຈະເທົ່າກັບ 10000 ໂຕນີ້ນະ, 10000 ກໍຖືວ່າເປັນໜຶ່ງຄິວເລີຍ. ໂຕນີ້ໜຶ່ງຄິວ ໂຕນີ້ນະ. ສຳລັບບາງຄົນເນາະ ໂຕນີ້ກໍຖືວ່າບາງຄົນກໍຍັງບໍ່ເຂົ້າໃຈ. ສຳລັບຜູ້ໃດທີ່ວ່າຮູ້ເຂົ້າໃຈແລ້ວກໍຖືວ່າໂອເຄເນາະ. ດິນກໍຄືກັນ ການວັດແທກດິນນະ, ຄລິບໜ້າຕູ້ວັງຊິມາແນະນຳວິທີການວັດແທກດິນໜາ. ແຕ່ວ່າດຽວນີ້ຫຼາຍຄົນເຂົາກໍໃຊ້ໂປຣແກມ ໂປຣແກມນັ້ນກໍມັນກໍບໍ່ຄ່ອຍອັນ 100% ເດ້. ຕູ້ວັງກໍເຄີຍໃຊ້ມາແລ້ວ ມັນບໍ່ສ່ຳກັບເຮົາຄິດໄລ່ແບບນີ້ນະ. ຜູ້ໃດທີ່ວ່າຍັງມີບ່ອນໃດຢາກຖາມກໍສາມາດຖາມໄດ້ນະ ວິທີການຄິດໄລ່ອັນຈຳນວນໄມ້ຂອງເຮົານີ້ນະ. ໂອເຄເນາະ.